ຫຍັງຂຶ້ນພວກເຈົ້ານະ? ເປັນຫຍັງຄືປະຊາຊົນທາງຝັ່ງກຳປູເຈຍ ປະຊາຊົນທີ່ອາໄສຢູ່ຕາມແນວຊາຍແດນເນາະ ຊາຍແດນໄທກຳປູເຈຍຫັ້ນ ເຂົາໄດ້ສັ່ງອົບພະຍົບໜີອອກຈາກພື້ນທີ່ດ່ວນນະ. ເບິ່ງເຂົາອົບພະຍົບກັນຢ່າງໃຫຍ່ນະ ອົບພະຍົບກັນແບບຕະບຶດຕະພືເນາະ ຄ້າຍໆກັບຕອນທີ່ທາງໄທກັບຂະເໝນນັ້ນ ເຂົາມີການປະທະກັນນະ ຖ້າໃຜຈື່ໄດ້ນະ ເຂົາກໍໄດ້ມີການສັ່ງອົບພະຍົບກໍຄ້າຍໆຄືກັນນີ້ແຫຼະນະ. ແຕ່ວ່າຕອນນີ້ຫັ້ນບໍ່ໄດ້ມີການປະທະຫຍັງກັນເກີດຂຶ້ນເລີຍນະ. ສະຖານະການທາງຊາຍແດນໄທກຳປູເຈຍນະ ກໍຄືຍັງບໍ່ທັນໄດ້ເຂົ້າຂັ້ນຕຶງຄຽດຂະໜາດທີ່ຈະສັ່ງອົບພະຍົບນະ ຄົນອອກຈາກພື້ນທີ່ເທື່ອ, ແຕ່ວ່າທາງຝັ່ງກຳປູເຈຍນີ້ມີການສັ່ງອົບພະຍົບກັນເກີດຂຶ້ນນະ ເຮັດໃຫ້ປະຊາຊົນຫັ້ນແຕກຕື່ນຂົນກັນລະນາວອອກຈາກພື້ນທີ່ນະ. ເຫດການນີ້ມີແຕ່ເຫດການດຽວທີ່ມັນເກີດຂຶ້ນ ແລະກະໜ້າເປັນຫ່ວງ ນັ້ນຄືການ ອັນມີທະຫານທາງຝັ່ງກຳປູເຈຍຫັ້ນໄດ້ຈູດນະ ເພີງຫຍ້ານະ ປ່າຫຍ້າ ຫຼືວ່າເຜົາປ່ານັ້ນເອງນະ ໄດ້ເຮັດໃຫ້ໄຟຫັ້ນກໍ່ເກີດການລຸກລາມເປັນວົງກວ້າງນະ ຈົນສະຖານະການມັນບານປາຍ ບໍ່ສາມາດດັບໄຟປ່າໄດ້ນະ ເຮັດໃຫ້ເກີດມົນລະພິດກັນເກີດຂຶ້ນນະ. ແລະກະເລື່ອງນີ້ນະ ມັນເປັນການຍົວະຍຸນະ ຫວັງຈະຍົວະຍຸທະຫານທາງຝັ່ງໄທນະ ທີ່ຢູ່ແນວຊາຍແດນ. ແຕ່ວ່ານະ ບາບກຳເວນໄລ່ທັນອີ່ຫຍັງກໍບໍ່ຮູ້ນະ ລົມພັດເຊືອກປ່ຽນທິດພັດເຂົ້າທາງຝັ່ງຂະເໝນນະ ເຮັດໃຫ້ມີບ້ານເຮືອນຂອງທາງຝັ່ງຂະເໝນບາງຄົນນັ້ນເຖິງຂັ້ນວ່າໄຟໄໝ້ວອດໄປກັບທີ່ເລີຍນະ. ແລະນີ້ອາດຈະເປັນເຫດການທີ່ວ່າຢ້ານໄຟປ່າມັນອັນລາມເຂົ້າເຖິງບ້ານເຮືອນປະຊາຊົນທາງຝັ່ງຂະເໝນ ຫຼືກະຫຍັງກໍບໍ່ຈັກນະ ວ່າຈຶ່ງເຮັດໃຫ້ເຂົາໄດ້ສັ່ງອົບພະຍົບຄົນອອກຈາກພື້ນທີ່ນະ. ເພາະວ່າສະຖານະການຊ່ວງນີ້ໄທກຳປູເຈຍຍັງບໍ່ເຖິງເຂົ້າຂັ້ນໜ້າສິ່ວໜ້າຂວັນເຖິງຂັ້ນທີ່ຈະສັ່ງອົບພະຍົບກັນນະ. ຄັ້ງແລກເຂົາກໍອົບພະຍົບກັນ ເພາະວ່າມີການປະທະ, ຄັ້ງທີສອງເຂົາກໍມີການສັ່ງອົບພະຍົບກັນ ເພາະວ່າມັນມີການປະທະກັນເກີດຂຶ້ນ. ແຕ່ວ່າເທື່ອນີ້ເທື່ອທີສາມຍັງງຽບຢູ່ນະ ຍັງບໍ່ທັນໄດ້ມີການປະທະ. ແຕ່ວ່າໄຟປ່າທີ່ມັນໄໝ້ລາມປ່າຕອນນັ້ນຫັ້ນ ເຮັດໃຫ້ມີສື່ຂ່າວອອກມາວ່າມີສຽງດັງຂຶ້ນນະ ເປັນສຽງກະສຸນປືນ ໜ້າຈະເປັນກະສຸນປືນເກົ່າທີ່ຍັງຕົກຄ້າງຢູ່ຕັ້ງແຕ່ຕອນລົບກັນ ຫຼືວ່າຕັ້ງແຕ່ຕອນໃດກໍບໍ່ຈັກນະ ເປັນກະສຸນເກົ່າເຂົາວ່າຊັ້ນນະ. ແຕ່ວ່າໃນຕອນນີ້ຫັ້ນຄືເຂົາຍັງບໍ່ທັນໄດ້ລົບກັນເທື່ອ ແຕ່ວ່າທາງຝັ່ງຂະເໝນນີ້ມັນສັ່ງອົບພະຍົບ ມັນໜ້າສົງໄສວ່າໜ້າຈະເປັນເຫດການໄຟໄໝ້ນະ ໜ້າເປັນເຫດການໄຟໄໝ້ລາມປ່ານະ ຢ້ານໄຟໄໝ້ລາມເຂົ້າໄປຫາພື້ນທີ່ບ້ານເຮືອນຂອງເຂົາ ແລ້ວເອົາໂຕໜີບໍ່ລອດບໍ່ທັນນະ ກໍເລີຍສັ່ງອົບພະຍົບກ່ອນນະ. ຖ້າເບິ່ງສະຖານະການຕິດຕາມໄປນຳກັນວ່າຈະເປັນເລື່ອງຊາຍແດນ ຫຼືເປັນເພາະໄຟປ່າທີ່ທາງທະຫານທາງຝັ່ງກຳປູເຈຍພະຍາຍາມເຜົາທົ່ງຫຍ້າແຫ້ງນະ ກໍເລີຍເກີດໃຫ້ເປັນໄຟລາມປ່າ ບັນຫານີ້ຫຼືບໍ່ເນາະ.